ກໍສະບາຍດີທ່ານຜູ້ຊົມ, ມື້ນີ້ກໍກັບມາພົບກັບຊອນອີກແລ້ວ ກັບ Channel Honey Biker. ດຽວມື້ນີ້ເຮົາຈະມາເວົ້າຂ່າວສານກ່ຽວກັບການເປີດໂຕຂອງເຈົ້າ Kawasaki ZX-25R ຢ່າງທີ່ເຮົາໄດ້ເວົ້າໄປໃນຄລິບກ່ອນເນາະ. ເຊິ່ງວ່າເຈົ້າ Kawasaki ZX-25R ເນາະ ກໍໄດ້ມີການເປີດໂຕຢ່າງເປັນທາງການໄປແລ້ວເນາະ ຢູ່ທີ່ປະເທດຍີ່ປຸ່ນ ຢູ່ທີ່ງານ Tokyo Motor Show. ເຊິ່ງວ່າການເປີດໂຕຄັ້ງນີ້ກໍເປັນຂ່າວຢ່າງຮືຮາເນາະ. ສຳລັບເຈົ້າ Kawasaki ZX-25R ຄັນນີ້ ກໍມີຄວາມໂສບຊ່ຽວແຫຼມຄົມຫຼາຍເຕີບເນາະ, ເຊິ່ງວ່າໄດ້ຊຸດໄຟໜ້າຂອງ Kawasaki ZX-6R ແລ້ວກໍໄດ້ຊຸດໄຟທ້າຍຂອງ ZX-10 ເນາະ ມາເປັນສ່ວນປະສົມທີ່ຖືວ່າລົງໂຕພໍສົມຄວນ ສຳລັບເຈົ້າ Kawasaki ZX-25R ເນາະ. ສຳລັບເຄື່ອງຍົນໂຕໃໝ່ນີ້ເນາະ ຂອງ Kawasaki ZX-25R ເນາະ ກໍຈະມາໃນຮູບແບບ 4 ສູບລຽງ 249 cc ຫຼືວ່າປັດເປັນ 250 cc ໄປເລີຍ, ລະບາຍຄວາມຮ້ອນດ້ວຍໝໍ້ນ້ຳມີ 16 ວາວ, ລະບົບກັນສະເທືອນໜ້າເປັນແບບຫົວກັບ Upside Down ຂອງ Showa ມາພ້ອມກັບຈານດິດຂະໜາດໃຫຍ່ ພ້ອມກັບລະບົບເບກ Radial Mount. ເຊິ່ງວ່າຈານດິດນັ້ນທາງ Kawasaki ກໍໃຫ້ມາເປັນຈານດິດດ່ຽວເນາະ ບໍ່ແມ່ນຈານດິດຄູ່. ສ່ວນລະບົບເບກດ້ານຫຼັງເນາະ ກໍຈະເປັນຄາລິເປີສອງພອດ. ສ່ວນວ່າເລື່ອງຂອງໂໝດ ຫຼືວ່າເລື່ອງຂອງລະບົບໄຟຟ້າເນາະ ທາງ Kawasaki ກໍຈັດມາໃຫ້ເຕັມເລີຍ, ບໍ່ວ່າຈະເປັນ Traction Control ເປັນລະບົບປ້ອງກັນລໍ້ໝູນຟຣີເນາະ, ແລ້ວກໍ Quick Shifter ປ່ຽນເກຍໂດຍບໍ່ຕ້ອງກຳຄັດ, ແລ້ວກໍມີໂໝດຂອງເຄື່ອງຍົນເນາະ ຢູ່ສາມໂໝດເນາະ. ທາງ Kawasaki ກໍບໍ່ທັນໄດ້ເປີດເຜີຍເນາະ ຂໍ້ມູນວ່າສະເປັກຈະເປັນແນວໃດ, ແຮງມ້າຈະມາທີ່ເທົ່າໃດເນາະ ກໍຍັງບໍ່ທັນໄດ້ເປີດເຜີຍເທື່ອເນາະ. ເຮົາກໍມາຖ້າຕິດຕາມກັນເນາະ ເພາະວ່າທາງປະເທດເພື່ອນບ້ານຂອງເຮົາ ຫຼືວ່າປະເທດໄທເນາະ ກໍຈະໄດ້ນຳເຈົ້າ Kawasaki ZX-25R ນີ້ມາເປີດໂຕຢ່າງເປັນທາງການອີກເທື່ອໜຶ່ງທີ່ປະເທດໄທເນາະ. ຖ້າວ່າເປີດໂຕທີ່ປະເທດໄທແລ້ວ ປະເທດໄທຈະຕີລາຄາອອກມາປະມານເທົ່າໃດເນາະ ຫຼືວ່າຖ້ານຳເຂົ້າມາລາວແລ້ວລາຄາຈະປະມານເທົ່າໃດເນາະ ເຮົາກໍມາຕິດຕາມເບິ່ງນຳກັນ. ດຽວຖ້າມີຂໍ້ມູນຫຍັງເພີ່ມເຕີມ ດຽວຊອນຈະມາເວົ້າສູ່ຟັງອີກເທື່ອໜຶ່ງເນາະ. ສຳລັບຄລິບນີ້ກໍຂໍຈົບກັນພຽງເທົ່ານີ້ເນາະ, ກໍຝາກຕິດຕາມກົດໄລກົດແຊໃຫ້ແດ່ເດີ. ກໍດຽວມີຂໍ້ມູນຂ່າວສານຫຍັງກ່ຽວກັບສອງລໍ້ເພີ່ມເຕີມ ດຽວຊິເອົາມາອັບເດດໃຫ້ຟັງກັນເລື້ອຍໆເນາະ. ກໍຂໍຂອບໃຈ.